ປ່ອຍມັນອອກເດີພີ່ນ້ອງເດີ. ມື້ນີ້ຄິດວ່າໜ້າຈະໄດ້ຢູ່ປະມານສາມພວງລົດມາເນາະ ມາຕັກຂຶ້ນລົດແລກ. ມັນກໍພະຍາຍາມເອົາມັນແຫ້ງໆມາຂາຍໃຫ້ເດີພີ່ນ້ອງເດີ ເພາະມັນບໍ່ແຫ້ງນີ້ ຜູ້ຊື້ເຂົາກໍຕິ ເຂົາກໍໃຫ້ລາຄາຕ່ຳ ລາຄາຕ່ຳມາກໍສົ່ງຜົນກະທົບຕໍ່ໃຜ? ສົ່ງຜົນກະທົບຕໍ່ຜູ້ປູກເອງເນາະ. ເພາະຫຍັງ? ຄັນສົມມຸດວ່າມັນບໍ່ແຫ້ງດີເນາະ ລາຄາເຂົາຕ່ຳລົງ ເພາະເຂົາໃຫ້ລາຄາພວກຂ້ອຍຊື້ຕ່ຳເນາະ ພວກຂ້ອຍກໍຕ້ອງໄດ້ຊື້ຕ່ຳ ເພາະຂ້ອຍຊື້ຕ່ຳ ຜົນກະທົບມັນເກີດຕໍ່ໃຜ? ເກີດຕໍ່ຜູ້ປູກເອງເນາະ. ກະຊັ້ນແລ້ວກໍພະຍາຍາມຕາກໃຫ້ມັນແຫ້ງເນາະ ເພື່ອໃຫ້ແຫ້ງສຸດແລ້ວມາຂາຍມັນກໍໄດ້ລາຄາເນາະ. ຂ້ອຍບໍ່ຖືກຕັດ ຂ້ອຍກໍໃຫ້ລາຄາສູງໄດ້ ແຕ່ຖ້າມາຂາຍຂ້ອຍແລ້ວ ຂ້ອຍຖືກຕັດ ພວກຂ້ອຍກໍຕ້ອງໄດ້ລົງລາຄາຫັ້ນນະ. ຊັ້ນກະທັງຜູ້ປູກເອງ ທັງພໍ່ຄ້າເອງກໍຕ້ອງເຫັນໃຈກັນເນາະ ຕ້ອງເອົາໂຕດີທີ່ສຸດຫັ້ນແຫຼະມາຂາຍ. ກໍເພື່ອຫຍັງ? ເພື່ອໃຫ້ໄດ້ລາຄາດີວ່າຊັ້ນຊະ ເພື່ອໃຫ້ຜູ້ປູກຢູ່ໄດ້ ຜູ້ຂາຍຢູ່ລອດຫັ້ນນະ. ວ່າຊັ້ນເນາະພີ່ນ້ອງ. ອັນນີ້ກໍຕາມເຖົ້າແກ່ເພິ່ນແນະນຳມາເນາະ ຕາມໂຮງງານແປ້ງເພິ່ນແນະນຳມາວ່າ ເອົາໂຕແຫ້ງໆເນາະ ຄັນແຫ້ງດີແລ້ວມັນລາຄາກໍເປັນລາຄາເນາະ ຊື້ໄປນ້ຳໜັກບໍ່ຫຼຸດ ຜູ້ຊື້ບໍ່ຫຼຸບ ຜູ້ຂາຍກໍໄດ້ລາຄາດີຕໍ່ໄປເນາະ. ຄັນເອົາໂຕບໍ່ແຫ້ງມາຂາຍນີ້ ແມ່ນຢູ່ ມື້ນີ້ເຈົ້າອາດຈະໄດ້ນ້ຳໜັກດີເນາະ ແຕ່ວ່າຜົນກະທົບໄລຍະຍາວກໍຄື ເຖົ້າແກ່ເຂົາໃຫ້ລາຄາຕ່ຳເນາະ ລະຄັ້ງຕໍ່ໄປຂ້ອຍຊື້ກໍຕ້ອງຊື້ລາຄາຕ່ຳລົງ. ເພາະຫຍັງ? ເພາະວ່າມັນບໍ່ແຫ້ງເດ້. ຖ້າຊັ້ນລະກໍຕ້ອງເອົາແຕ່ໂຕແຫ້ງໆມາເນາະ ເພື່ອໃຫ້ໄດ້ລາຄາດີຫັ້ນລະ. ເອົາ ຝາກໄວ້ເດີພີ່ນ້ອງເດີ ສຳລັບໃຜທີ່ເປັນຊາວສວນມັນຕົ້ນທັງຫຼາຍເນາະ. ຜົນກະທົບຂອງປີກາຍນີ້ກໍ ຂ້ອຍວ່າປັດໄຈຫຼັກໆທີ່ເຮັດໃຫ້ລາຄາມັນລົງກໍຍ້ອນວ່າຫຍັງ? ຍ້ອນວ່າສ່ວນຫຼາຍແລ້ວພໍ່ຄ້າແມ່ຄ້າມັກເອົາມັນບໍ່ແຫ້ງມາຂາຍເນາະ ເລີຍເຮັດໃຫ້ອັນລາຄາມັນນີ້ມັນຕົກຕ່ຳ ເພາະວ່າມັນຊື້ນ ມັນປຽກຫຼາຍ ລະຂາດນ້ຳໜັກເນາະ. ຜູ້ປະກອບການກໍຫຼຸບ ຜູ້ຊື້ຫຼຸບຫັ້ນນະ ວ່າແລ້ວເນາະ.